ຊົງ ມາຊົງ ສະບາຍດີເນາະ ສະບາຍດີ. ຕອນນີ້ເຮົາມາຮອດທີ່ພູຫົວໂລ້ນແລ້ວນະທຸກຄົນ. ນີ້ ຄືເບິ່ງລົດແຕ່ລະຄົນຄືແບບສູ້ຊີວິດແຮງ. ສະບາຍດີ ສະບາຍດີທຸກຄົນ ແລະ ຕອນນີ້ກໍຢູ່ກັບອາລິສາ ສາວນ້ອຍວຽງຈັນເດີທຸກຄົນ. ມື້ນີ້ກໍພາທຸກຄົນມາກິນເຂົ້າເຊົ້າ. ມື້ນີ້ເຮົາກໍກິນເປັນເຂົ້າປຽກນະ. ນີ້ ຢູ່ລາວເອີ້ນເຂົ້າປຽກເດີ ຢູ່ໄທເຂົາເຈົ້າໜ້າຈະເອີ້ນວ່າ ກ໋ວຍຈັບ ກ໋ວຍຈັບເສັ້ນ ເສັ້ນເລັກ ຢູ່ໄທເອີ້ນເສັ້ນເລັກ. ແລ້ວກ໋ວຍຕຽວນັ້ນແມ່ນເຝີ ກ໋ວຍຕຽວແມ່ນເຝີ. ມື້ນີ້ເນາະທຸກຄົນ ອາລິສາຈະພາທຸກຄົນເນາະ ເດີນທາງໄປທີ່ພູຫົວໂລ້ນ ເປັນຄັ້ງແລກຂອງອາລິສາເລີຍ. ພູຫົວໂລ້ນກໍຄືແບບຢູ່ແຂວງໄຊສົມບູນ ທາງໄປຊຽງຂວາງ ແຕ່ວ່າເຮົາບໍ່ຮອດຊຽງຂວາງເນາະ ກໍຢູ່ໃນເຂດອັນແຂວງໄຊສົມບູນ. ເຄີຍແຕ່ຜ່ານອັນໄຊສົມບູນເນາະ ແຕ່ວ່າບໍ່ເຄີຍໄປຈັກເທື່ອ ບໍ່ເຄີຍໄປທ່ຽວຈັກເທື່ອ. ດຽວມື້ນີ້ເນາະ ຊິເດີນທາງໄປ ບໍ່ຮູ້ວ່າຈະໃຊ້ເວລາດົນປານໃດ. ຕອນນີ້ຫັ້ນແມ່ນ 10 ໂມງແລ້ວ ດຽວມາຖ້າເບິ່ງວ່າເຮົາຊິອອກຈາກນະຄອນຫຼວງວຽງຈັນປະມານຈັກໂມງ ແລ້ວຊິຮອດພຸ້ນຈັກໂມງ. ດຽວຈະອັບເດດອັນລະຫວ່າງທາງໃຫ້ເບິ່ງເນາະ ວ່າທາງໄປຊິຍາກສ່ຳໃດ ເພື່ອແບບຄົນໄທ ຫຼືວ່າອັນຄົນລາວຂອງເຮົາເນາະ ຢາກໄປ ແຕ່ວ່າບໍ່ຮູ້ວ່າຈະໄປຈັ່ງໃດ ແລ້ວກໍໃຊ້ເວລາດົນປານໃດ. ດຽວພາມາເບິ່ງຄລິບນີ້ນຳກັນເນາະ ວ່າຊິໃຊ້ເວລາດົນປານໃດເຖິງຈະໄປຮອດພູຫົວໂລ້ນ. ມາເດີ ກິນເຂົ້າທຸກຄົນ. ເຕີມພະລັງກ່ອນອອກເດີນທາງ. ກ່ອນອອກໄປເນາະທຸກຄົນ ເຮົາກະມາແວ່ເຊັກລົດກ່ອນ. ຕອນນີ້ເຮົາກິນເຂົ້າແລ້ວແລ້ວເນາະ 10 ໂມງ 37 ເຊັກລົດ ແລ້ວກະໄປຮັບອ້າຍຈີໂນ່ກັບເອື້ອຍຕຸກຕາ ແລ້ວກະອອກເດີນທາງ. ມື້ນີ້ຄືແບບຝົນຕົກທຸກຄົນ ບໍ່ຮູ້ວ່າໄປຮອດພຸ້ນມັນຊິເປັນແບບໃດເນາະ. ຕອນນີ້ເຮົາຢູ່ແຖວອັນດົງໂດກ ດຽວມາເຊັກລົດກ່ອນ. ຕອນນີ້ເຮົາກຳລັງຈະໄປຮັບເອື້ອຍຕຸກຕາກັບອ້າຍຈີໂນ່ເນາະ 11 ໂມງ 21 ຈະ 12 ໂມງແລ້ວ. ນັດກັນ 10 ໂມງ. ນັດກັນຈັກໂມງນະ? 10 ໂມງ. ມັນເປັນປົກກະຕິຂອງຄົນລາວນະ. ໂອ້ ແລ້ວມັນກໍຝົນຕົກນຳລະ ອັນ ມັນກໍອະໄລທຳໄມ. ອັນນີ້ເຮົາແບບຊິວໆເນາະທຸກຄົນ ເຮົາໄປທ່ຽວໄປຫຼິ້ນ ແຕ່ບໍ່ຮູ້ວ່າໄປຮອດໄຊສົມບູນອັນນັ້ນມັນຊິເປັນຈັ່ງໃດ. ອັນນີ້ກໍອີກເລື່ອງໜຶ່ງ ຊິຮອດບໍ່? ອັນນີ້ນະ ຕ້ອງຖາມວ່າຊິຮອດບໍ່? ຮອດແທ້ຮອດ ແຕ່ວ່າບໍ່ຮູ້ວ່າມັນຊິມີວິວ ມັນຊິບໍ່ເຈີອຸປະສັກບໍ່? ຝົນຕົກເດ້. ເຮົາກໍໄປແບບຝົນຕົກເລີຍເນາະ. ອອກເດີນທາງແລ້ວຈ້າ Let's go. ມາເບິ່ງກັນວ່າໄປຮອດໄຊສົມບູນຊິເປັນແນວໃດ. ມື້ນີ້ມື້ລົງພູກັນແທ້. ໄອ້ຊາຍບອກວ່າເອົາເປົາໄປນຳ ເອົາໄປຫຼິ້ນນຳ ແຕ່ວ່າອັນນັ້ນ ສະໄລເດີລົງໄປ ສະໄລພູເລີຍເນາະ. ອັນນີ້ເຮົາແວ່ເຕີມນ້ຳໃສ່ລົດເນາະທຸກຄົນ ເພາະວ່ານ້ຳທີ່ສີດແດງນະມັນເບິດ. ນີ້ມາໃຫ້ເບິ່ງລົດອັນທີ່ຂີ່ມາ ທາງເປື້ອນບໍ່ເປື້ອນເບິ່ງເອົາສ່ຳນີ້ແຫຼະ ເພາະວ່າຝົນມັນຕົກມານຳທາງ ມັນເປັນປະມານນີ້. ລົດເກັງມາໄດ້ເດີ ແຕ່ຕ້ອງຄ່ອຍມາເອົາ. ຕອນນີ້ເຮົາຮອດໃສແລ້ວເກາະ? ບໍ່ຮູ້ແຫຼະ ເຂົ້າມາໜ້ອຍດຽວໜຶ່ງ. ແລ້ວເຂົ້າມາຈາກໃສ? ເຂົ້າມາຈາກແຍກທ່າບົກ ແຍກປ້າຍໄຊສົມບູນ. ກໍຄືອັນນີ້ນະບໍ່ຮູ້ທາງ. ໄປ ເດີນທາງຕໍ່. ຕອນນີ້ເຮົາໜ້າຈະໃກ້ຈະຮອດແລ້ວທຸກຄົນ ແຕ່ວ່າທາງໜ້າແບບລົດຫຼາຍຄັນແຮງ ເຂົາເຈົ້າຈອດຖ້າ. ທາງໜ້າມີການກໍ່ສ້າງ. ນີ້ ດັບລົດແລ້ວ. ມື້ນີ້ເດີນທາງແບບລາບລື່ນບໍ່? ລື່ນແຮງ. ມື່ນ ທາງມື່ນ ເບຣກກໍບໍ່ຢູ່. ເກືອບໄດ້ສຸກແລ້ວເນາະ. ເຊື່ອໝັ້ນນະ ເຊື່ອໝັ້ນໂຊເຟີນະ. ແມ່ນ ເຮົາເຊື່ອໝັ້ນເດ້. ນີ້ ຢູ່ນີ້ມີເຫັນເສົາສັນຍານແລ້ວ ສັນຍານຂຶ້ນແລ້ວ. ໃກ້ລະ ໃກ້ຈະຮອດລະ. ແມ່ນ ເຂົາເຈົ້າວ່າທາງໜ້າອີກບໍ່ດົນກໍຊິເປັນບ້ານຄົນແລ້ວນີ້ ກໍຖ້າເບິ່ງ ເພາະອັນນີ້ເຂົາເຈົ້າກໍຈອດຖ້ານຳກັນຂ້າງນອກ. ເຮັດຫຍັງເກາະ ໄດ້ຍິນສຽງຫຍັງເກາະ? ລົດໂລ້ ລົດໂລ້. ລົດໂລ້ແມ່ນຫຍັງ? ລົດໂລ້ກໍຄືລົດທີ່ຈຽບໜ້າທາງໃຫ້ມັນພຽງ. ມີລົດເພິ່ນເລີດແດ່ເກາະ ຟັງຈາກສຽງນີ້. ມີລົດໂລ້ຄັນໜຶ່ງ. ລົດເກດ ລົດໂລ້ ລົດເກດ. ລົດໂລ້ ລົດເກດ ລົດເລີດອີກ. ລົດຈົກນີ້ອາດຈະມີ 50-50. ແຕ່ວ່າມີຢູ່ດອກ. ລອງເບິ່ງເດີ. ຈາກຄົນທີ່ຊຽນ ຊຽນຂັບລົດມາຫຼາຍຄັນແລ້ວ ໄປຮອດມີແຕ່ລົດຕອກໆ. ຟັງສຽງກໍຮູ້ ເພິ່ນວ່າຕອນນີ້ເຮົາຫັ້ນນະຄາຢູ່ເນາະ ເພາະວ່າປ້າຍທາງໜ້າມີການກໍ່ສ້າງ ເພິ່ນວ່າຊັ້ນ. ແຕ່ວ່າຜູ້ນີ້ເພິ່ນປະເມີນໄດ້ວ່າມີລົດຫັ້ນ ລົດໂມ້ຄັນໜຶ່ງ ລົດເກດຄັນໜຶ່ງ ລົດຈົກນີ້ຫັ້ນ. ອັນນີ້ລົດໂມ້ ລົດໂລ້ ອັນນັ້ນວ່າລົດໂລ້. ເຮົານີ້ບໍ່ຮູ້ເລີຍ ເຮົານີ້ຈັກລົດຫຍັງເປັນລົດຫຍັງ ຮູ້ແຕ່ລົດຈົກ. ເອົາ ຕື່ນເບິດ. ຕອນນີ້ເຮົາມາແວະກິນເຂົ້າເນາະທຸກຄົນ ຢູ່ອັນແຖວລ້ອງຊານ. ເຄີຍໄດ້ຍິນແຕ່ລ້ອງຊານ ແຕ່ວ່າບໍ່ເຄີຍມາຈັກເທື່ອ. ອັນນີ້ຄືຄັ້ງແລກທີ່ມາລ້ອງຊານ ເປັນບ້ານຄົນມົ້ງ ຄົນມົ້ງຫຼາຍຢູ່ນີ້. ເຫັນແຕ່ຢູ່ໃນວຽງ ເວລາອັນເຂົາເຈົ້າຊິກັບບ້ານຫຍັງຫັ້ນນະ ເຂົາເຈົ້າມັກຈະເມືອລ້ອງຊານ ລ້ອງຊານ ແຕ່ວ່າບໍ່ຮູ້ວ່າລ້ອງຊານຢູ່ໃສເນາະ. ຫາກໍມາຮູ້ເລີຍ ໜ້າຈະອີກປະມານ 80 ປາຍກິໂລຈະຮອດອັນໄຊສົມບູນ ບ່ອນທີ່ເຮົາຊິໄປ. ຕອນນີ້ຈັກໂມງ? ແວະກິນເຂົ້າ 3 ໂມງເຄິ່ງ. ຊິເຄິ່ງລະ. ປະມານຈັກໂມງຊິຮອດ? 5 ໂມງ. ປະມານ 5 ໂມງຈ້ະ ຄ່ອຍໄປ. ຊິວໆ ຊິວໆ ວ່າຊັ້ນ ດຶງອັນນັ້ນ ຈັບອັນ. ເມື່ອຍບໍ່? ເມື່ອຍບໍ່ ອ້າຍຈີໂນ່? ຊິວເນາະ. ເຮົາບໍ່ໄດ້ຂັບເດ້. ບໍ່ໄດ້ຂັບ ບໍ່ໄດ້ຂັບ. ໂຊເຟີພຸ້ນຜູ້ເມື່ອຍ. ຄັນປົກກະຕິຄັນຂັບເອງເມື່ອຍບໍ່? ສຸດ. ໄປໄກສຸດຮອດໃສ? ຈົ່ມບໍ່ໄດ້ນະ ເມື່ອຍກໍໄດ້. ໄກສຸດ ໂອ້ຍ ຈະບໍ່ໄດ້ໄປໃສໄກເທື່ອ ຍັງບໍ່ໄດ້ອອກຕ່າງແຂວງນຳກັນ. ບໍ່ ແຕ່ເຮົາໄປ ໄປໄທ ສ່ວນຫຼາຍໄປໄທແຫຼະ. ໄປໄທຫັ້ນທາງ ໂອ້ຍ ສະບາຍເນາະ. ລາວວ່າສະແດງວ່າປີນີ້ຂຶ້ນ 7 ລ້ານ 9 ຈຳນວນ 200 ທ່ຽວຢູ່ລາວຫັ້ນມີແຕ່ແນວຕື່ນເຕັ້ນ ບໍ່ໄດ້ນອນດອກນຳທາງຫັ້ນ ບາງຄົນທີ່ວ່ານອນຫຼັບຍາກຫັ້ນນະ. ໄປຕັດຈັງຫວະມີຄົນຄໍຫັກໃສ່ເດ້. ສິນຄ້າໃໝ່ທີ່ສົ່ງລົງສາງ. ໂອເຄ ດຽວຈະກິນເຂົ້າກັນນະທຸກຄົນ ແລ້ວກໍເດີນທາງຕໍ່. ເບິ່ງແດ່ ໂອ້ ລົດເປັນແບບຜິວສອງສີເລີຍນະ ລົດເຮົາ. ເຮົາຈະພາທຸກຄົນໄປເບິ່ງຕົ້ນໝາກເງາະ ເພາະວ່າເຂົາເຈົ້າປູກຕົ້ນໝາກເງາະໄວ້ທາງຫຼັງ ແລ້ວເຮົາຈະມາຊື້ນຳເຂົາເຈົ້ານຳ. ອັນນີ້ຄືແບບເປັນ ເຫັນບໍ່ ໝາກເງາະທຳມະຊາດເລີຍ. ຄັກເນາະ ພຸ້ນນະ. ອັນນີ້ແມ່ນເບິດເລີຍເດ້ນີ້ ນີ້ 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 ເຫັນບໍ່ ອັນສີແດງໆຫັ້ນແມ່ນເບິດເລີຍ. ໂຕນີ້ຫຼາຍ. ນີ້ ອັນນີ້ປົກກະຕິເຂົາເຈົ້າກໍມາຊື້ນຳຢູ່ແລ້ວອະ. ມັນບໍ່ມີ. ອັນທີ່ລອງດູເບິ່ງເດີ. ປູກກ່ອນບໍ່ຈຶ່ງໄດ້ກິນໝາກ. ຫວານບໍ່? ຍັງບໍ່ໄດ້ກິນຈ້າ. ນີ້ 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 ໝາກເງາະເດີ. ອັນນີ້ຄືເກັບສົດໆຈາກຕົ້ນເລີຍ. ດຽວ ເອົາໝົດຫຼາຍເນາະ. ໂອ້ ເປັນຕາກິນຂະໜາດ. ຫວານ. ແຊບ. ເຕັມເລີຍ ວຶບ. ນີ້ ຂຽວເຕັມເລີຍນີ້ ກຳລັງເປັນ. ໃສ່ ເອົາ. ໜອງນີ້ກໍແມ່ນຂອງເຮົາເບິດເລີຍຫວາ. ເບິ່ງມີໜອງຄັກແທ້ ໜອງເຂົາເຈົ້ານະ. ພຸ້ນນີ້ ສາຍບຸນຍາວໄປພຸ້ນ. ຢູ່ເທິງນະສູງ. ນີ້ ນີ້ ໄອ້ຊາຍມາປິດເອົາແມ່ນີ້ ໃກ້ໆນີ້ ເອົາໄດ້ບໍ່? ເອົາດຶງອັນນີ້ລົງມາ. ໂອ້ຍ ຢ້ານ ຢ້ານ. ອັນນີ້ສຸກແລ້ວບໍ່? ສຸກແລ້ວ ແດງແລ້ວກິນໄດ້ແລ້ວ. ບໍ່ໄດ້ແດງເດ້ ເຫຼືອງ. ເຄຢູ່. ຍ່າງອອກຫານີ້ກໍບໍ່ທັນໝົດ ແລ້ວໝົດກ່ອນ. ລອງກິນໝາກເງາະແດ່ 2 ໂລນີ້ປະມານ 15 ນາທີ. ຢູ່ນີ້ກໍຂາຍໂລເທົ່າໃດນະ? 30 ບໍ່? 30. ອັນນີ້ແມ່ນພິເສດເດີ ກິນເຂົ້າແລ້ວເອົາໝາກເງາະນຳ 2 ໂລ 50. 2 ໂລ 50 ນີ້. ນີ້ ຄັກໆ. ມາຊົມເດ້ເນາະ. ໂອ້ ບໍ່ ອັນອື່ນນີ້ພໍທົນ ມາຊົມນີ້ພໍເລີຍ. ໝາກນັດເທົ່າໃດ? ໂລເທົ່າໃດ? ໂລໜຶ່ງ 50 ພັນ. ກອງບໍ່? ກອງໜຶ່ງ. ເອົາມາກອງໜຶ່ງ. ວ້າຍ ໂອ້ຍ ໂຕຫຍັງອັນນີ້? ໂອ້ນ ໂອ້ນອະ. ໂອ້ຍ ເຫັນອັນນີ້ແລ້ວຄິດຫາອັນພໍ່ເຖົ້າກັບອີ່ແມ່. ອໍ ອັນນີ້ແມ່ນຫຍັງ? ໂອ້ ອັນນີ້ຂາຍນີ້ທຸກມື້ບໍ່ເອື້ອຍ? ມື້ອື່ນເດີ ມື້ອື່ນເຂົາຈະເອົາ. ພີ້ ມີຮອດອຽນຢູ່ນີ້ນະ ອ້າຍຊາຍ. ອັນນີ້ຄືແບບເປັນຂອງປ່າ ແບບເຂົາເຈົ້າຂາຍ ມາຂາຍທຸກມື້ບໍ່? ບາງມື້ບໍ່ມີ ບໍ່ໄດ້ມາຂາຍ. ອໍ ອີກໄກບໍ່ຮອດພູຫົວໂລ້ນ? ໄປຊົ່ວໂມງໜຶ່ງກໍຮອດແລ້ວ. ມາລ່ອງຊານວັນນີ້ຊົ່ວໂມງໜຶ່ງແລ້ວ ແຕ່ວ່າຍັງໄປອີກຊົ່ວໂມງໜຶ່ງ. ໂອເຄ. ເອົາ ໄກ ໄກກວ່າໄປນີ້ລ່ອງຊານ. ບໍ່ ເອົາໃຫ້ແດ່ກ່ອງໜຶ່ງເອື້ອຍ. ເອົາກ່ອງໜຶ່ງນະ. ໂດຍ. ນີ້ ໂອ້ ຜູ້ໃດກໍມີລູກນ້ອຍເນາະ ພຸ້ນນະ. ອັນນັ້ນກໍຍ່າງມາແຕ່ໄກ ອັນນັ້ນກໍແມ່ນ ເຮືອນເອື້ອຍກໍໃກ້ໆນີ້ຫວາ. ຫວານບໍ່? ຫວານ. ຫອມບໍ່? ຈັກໜ່ວຍລະ? ປອກປະມານສາມໜ່ວຍໃຫ້ກໍໄດ້. ໂອ້ ຍັງມີອີກຢູ່ເນາະ ໂຕນີ້ນະ. ມີ ຢູ່ນີ້ອັນປູກສວນໝາກນັດເອງບໍ່ເອື້ອຍ? ເອີ ໂຕນີ້ປູກຢູ່ໄຮ່. ອໍ ປູກຢູ່ໄຮ່ພຸ້ນນະ. ມີເຜິ້ງ ມີຮອດເຜິ້ງ ນ້ຳເຜິ້ງ ສອງ ມັນຫອມ ມັນຄືຊິຫວານເນາະນີ້ນະ ເຜິ້ງນະ. ໄດ້ແລ້ວ ເຮົາກໍໄດ້ເງິນມາ 50 ພັນ ໄດ້ຕັ້ງກອງໜຶ່ງ. ໄດ້ຈັກໜ່ວຍ? ປະມານຫົກໜ່ວຍ ທີ່ບອກ ຫົກເຈັດໜ່ວຍແຫຼະ. ກອງນັ້ນຄືຊິຫວານ. ຫວານຄືກັນ. ບອກລາຄາອັນນັ້ນແດ່ເດີ. 50 ພັນກີບ 50 ພັນກີບ ຖືກຢູ່ປະມານ 80 ບາດ. ຫຼາຍບໍ່? ເວີຍ ໃສ່ຊຸດມຸ້ງ. ເອົາປອກອອກມາຄືເຫຼືອຕົວນີ້ ແລ້ວເຮົາປາດ ປາດ ປາດອອກ ແລ້ວມັນເຫຼືອໜ້ອຍດຽວ. ພໍແລ້ວຕິ. ແລ້ວໃຫ້ເຂົາໄປຫາ ມາຖ່າຍຄລິບ ຍາຊົງ ຍາຊົງ. ສະບາຍດີເນາະ. ສະບາຍດີ. ເວົ້ານຳ ຊື່ຫຍັງ? ອີຫຼ້າຊື່ຫຍັງ? ເຂົ້າໃຈບໍ່? ເຂົ້າໃຈບໍ່? ຍັງບໍ່ຮູ້ເນາະ. ຈັກປີແລ້ວ? 2 ປີ. ໂອ້ ແມ່ນສຸດມາໂຄດຕາແພງເລີຍ. ອັນນີ້ສອງອ້າຍນ້ອງຫວາ? ບໍ່. ຢ່າປ່ອຍມືฉัນ. ຊິມເບິ່ງ ຊິມກ່ອນ. ເອີ ແຊບ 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 ແຊບອີ່ຫຼີ. ຫວານ ນ້ຳມັນໂຄດຫວານ. ໄປ ຂຶ້ນລົດ ອີກຊົ່ວໂມງໜຶ່ງຮອດພູຫົວໂລ້ນ. ອ້າວ ຍິງພູຫົວໂລ້ນ. ຕອນນີ້ເຮົາມາຮອດທີ່ພູຫົວໂລ້ນແລ້ວນະທຸກຄົນ. ນີ້ ຄືເບິ່ງລົດແຕ່ລະຄົນຄືແບບສູ້ຊີວິດແຮງ ແບບຊົ່ວຊິມາຮອດນີ້ເນາະ ຜ່ານອີ່ຫຍັງມາ ເຮົານຶກວ່າຊິບໍ່ໄດ້ແບບໄດ້ແສງແບບນີ້ແລ້ວ ແຕ່ວ່າພໍດີມາຮອດແລ້ວແບບງາມ ພໍດີງາມ ແສງສວຍ. ສາຍໃຕ້ເນາະ ແສງສວຍມາກທາງນັ້ນ. ແບບຫຍ້າຂຽວ ພູຂຽວເອງທຸກຄົນ. ນີ້ ດຽວໃຫ້ເບິ່ງບັນຍາກາດ. ໂອ້ ເຂົາເຈົ້າຂຶ້ນໄປຖ່າຍຮູບຢູ່ເທິງພຸ້ນ. ເປັນໝອກນີ້ງາມ. ເຢັນເດ້ທຸກຄົນ ແບບເຢັນເລີຍ. ທາງນັ້ນຫວາ ທາງຂຶ້ນ. ໂອ້ ຄັນວ່າຝົນຕົກນີ້ມື່ນແທ້ເດ້ນີ້ ຢູ່ນີ້. ທຸກຄົນຕ້ອງມາຕອນທີ່ວ່າບໍ່ຝົນເດີ ແນະນຳ. ເຮົາຫັ້ນມາຊ່ວງຝົນຢູ່ ແຕ່ວ່າມັນບໍ່ໄດ້ຕົກນະມື້ນີ້ ອາດຈະຕົກຕອນຊ່ວງເຊົ້າ. ໂອ້ ອັນນີ້ເຮົາມາເດີນພູເຂົາ. ໄປໃສອັນນັ້ນ? ມີຫຼາຍທາງແຮງ ມີທາງນີ້ ແລ້ວກໍທາງນີ້ ຂຶ້ນ. ຍິ່ງສູງຍິ່ງໜາວ. ອູ້ ອຶບ ໂອ້ ເຮົາກໍສ່ຳໆກັບພູຝັ່ງນັ້ນເດ້. ແບບວ່າສູງແບບສະໄລເລີຍເນາະ. ໂອ້ ລະວັງເດີ ມື່ນເດີ ລະວັງເນາະ. ໂດຍ ໂອ້ໂຫ ເຮົາຂຶ້ນມາຈຸດທີ່ສູງແລ້ວທຸກຄົນ. ທາງຫຼັງເຫັນເປັນເຮືອນ ເປັນບ່ອນທີ່ເຮົາຂີ່ມານີ້. ເຢັນນະທຸກຄົນ ເຢັນ ຕອນນີ້ເຢັນ ເບິ່ງອັນນີ້ໝອກເບິດເລີຍ ທີ່ເຫັນນີ້ນະ ໝອກເບິດເລີຍ. ແບບອາກາດນະຊື້ນ ເຮົາຕ້ອງລົງແລ້ວ ເພາະວ່າມັນມືດແລ້ວ ແສງຖ່າຍຮູບບໍ່ມີແລ້ວ. ຖ່າຍຈົນຮອດແສງວິນາທີສຸດທ້າຍເນາະທຸກຄົນ. ຕອນເຮົາຂຶ້ນມານີ້ປະມານ 6 ໂມງ 6 ໂມງເຄິ່ງນີ້ແຫຼະ. ນີ້ ສາມ ສອງ ໜຶ່ງ ເລີ່ມ. ຂະນະນີ້ ຕອນນີ້ 7 ໂມງ. ໂອ້ຍ ແສງບໍ່ໄດ້. ເຮົາຈະໄປຫາກິນເຂົ້າ ກິນຫຍັງດີມື້ນີ້? ຊິກິນຫຍັງດີ ດຽວຊິມາຖາມເຂົາເຈົ້າເນາະ. ນີ້ປຸບແລ້ວພໍດີ ຈັ່ງຊີ້ ລະ ສາມ ສອງ ໜຶ່ງ ແລ່ນ. ກິນຫຍັງມື້ນີ້? ເຮົາຊິກິນຫຍັງ? ຊີ້ນດາດ. ອາກາດມັນຕ້ອງຊີ້ນດາດເນາະ. ອາກາດຈັ່ງຊີ້ຕ້ອງຊີ້ນດາດແກ້ມປຽກ. ຄູ່ກັບໃຜຊິວຽກຄູ່ໃຈ. ໄອ້ນ້ອງຄວາມຈອກເຮົາ. ເມົາກັນໄປ ເມົາກັນໄປ ມື້ອື່ນກິນ. ຂີ່ລົດຈົນຄໍແຂງ. ໜີຄໍຫັກ. ບໍ່ແມ່ນ ບໍ່ແມ່ນ ຄໍແຂງຍ້ອນ. ຕອນນີ້ເຮົາມາກິນເຂົ້າເນາະທຸກຄົນ ຢູ່ທີ່ຊີ້ນດາດ. ມື້ນີ້ກິນຊີ້ນດາດ ບັນຍາກາດ ຊໍລືມຮຽນການລຸກມາ. ຮະ? ຊໍລືມຮຽນການລຸກມາ. ເປັນແນວໃດ? ເຂົ້າ. ອັນນີ້ຈະເປັນຊີ້ນດາດໂລ. ດາດໂລຈ້າ. ອ້າຍຈິໂນ່ກິນຈັກໂລປົກກະຕິ? ໂອ້ຍ 3 ໂລຜູ້ດຽວ. ຊໍຄົນດຽວເລີຍ. ອໍ ມັນຢາກກິນຫີນ. ແຫ້ວບໍ່ໄດ້. ຫີນ. ປາດ ອັນໄທຊຽງຂວາງນີ້ແຫ້ວໆໆເລີຍເນາະ. ເອົາຫີນຫຍັງວະ? ເອີ ບໍ່ແມ່ນ. ຫອຍ. ເວົ້າແລ້ວວ່າຫີນ. ກິນຜັກຊັ້ນເຍີະໆ. ໂອເຄ ດຽວເຮົາຈະພັກເດີ. ຈານນີ້ຊິເອົາຊິບໍ່ ພໍເບິ່ງໃຫ້ ເອົາອັນໜຶ່ງຫວາ? ໂອ້ ຍໍ. ໂອ້ ໃຜວ່າຍໍ ຊິເປັນແມ່ນຍໍ. ຮອດດອກ. ຮອດດອກ. ໂອ້ ຮອດດອກ. ໂອ້ ລູກຊີ້ນ. ໂອ້ ກ້ຽວ. ໂອ້ ແມ່ນແລ້ວ ກ້ຽວ. ເວົ້າສາມເທື່ອຍັງບໍ່ຖືກ. ເທົ່າໃດ? 8 ຂີດ. ອັນນີ້ຫາກໍ 8 ຂີດພໍຫວາ? ບໍ່ພໍ ດຽວຊິເອົາອີກຈານໜຶ່ງ. ເອີ ໄດ້ໆ. ບໍ່ພໍ. ເອົາໃສ່ອັນນັ້ນເປັນໂລ ໃສ່ເປັນໂລເລີຍບໍ? ອັນນີ້ກໍລວມກັນຫວາ? ນີ້ໃສ່ເລີຍ. ພວກນີ້ເດ ບໍ່ເອົາບໍ? ອັນນີ້ເປັນທະເລເດ. ອໍ ຊັ້ນດຽວແຍກອີກຈານໜຶ່ງທະເລ ຈານທີສອງຈະຊື້. ອັນນີ້ແມ່ນມື້ທີສອງແລ້ວທຸກຄົນ ເຮົາມາເຈີກັບເຈົ້າຂອງພູຫົວໂລ້ນມາ. ເຈົ້າຂອງພູຫົວໂລ້ນລະ. ພູຫົວໂລ້ນນີ້ມີຈັກໜ່ວຍພໍ່? ມີ 26 ໜ່ວຍ. ອໍ 26 ໜ່ວຍ. ເອົາ ເຫັນບໍ່? ເຮັດຫຍັງ? ເຂົາມາເບິ່ງເຮົາຮັກກັນ. ວ້າ ນີ້ເຮົາຈະເຫັນເປັນໝອກເນາະທຸກຄົນ ແລ້ວກະແສງຕາເວັນຢູ່ເທິງນີ້.